ໃນວັນທີ 12 ກໍລະກົດ 2026 ຢູ່ທີ່ນະຄອນຫຼວງວຽງຈັນ ໄດ້ຈັດພິທີເປີດຂະບວນການຄຳນັບຮັບຕ້ອນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ພາຍໃຕ້ຫົວຂໍ້ ເພີ່ມທະວີບົດບາດການນຳພາຂອງພັກ, ພັດທະນາວຽກງານສື່ມວນຊົນໃຫ້ຫັນປ່ຽນສູ່ຄຸນນະພາບໃໝ່ຢ່າງແຂງແຮງ. ເປັນກຽດເຂົ້າຮ່ວມໂດຍທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ທອງລີ ສີສຸລິດ ກຳມະການສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີຮອງລັດຖະມົນຕີ, ຫົວໜ້າກົມ, ຮອງກົມ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ຄຳພັນ ເຜີຍຍະວົງ ກ່າວວ່າ ການເປີດຂະບວນການໃນຄັ້ງນີ້ ບໍ່ພຽງແຕ່ເພື່ອຄຳນັບຮັບຕ້ອນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ເທົ່ານັ້ນ, ແຕ່ຍັງເປັນໂອກາດອັນສະຫງ່າລາສີໃນການຮ່ວມກັນສະເຫຼີມສະຫຼອງ 76 ປີ ແຫ່ງການເຕີບໃຫຍ່ຂະຫຍາຍຕົວຂອງສື່ມວນຊົນລາວອີກດ້ວຍ. ຕະຫຼອດໄລຍະ 76 ປີຜ່ານມາ, ສື່ມວນຊົນລາວໄດ້ເຮັດໜ້າທີ່ເປັນກະບອກສຽງອັນແຫຼມຄົມຂອງພັກລັດ ແລະ ປະຊາຊົນ, ເປັນຂົວຕໍ່ອັນສຳຄັນໃນການນຳເອົາແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ລົງສູ່ຮາກຖານປະຊາຊົນ, ພ້ອມທັງສະທ້ອນຄວາມມຸ່ງມາດປາດຖະໜາຂອງປະຊາຊົນຂຶ້ນສູ່ການນຳຂັ້ນສູງ. ສື່ມວນຊົນໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດມາ. ກອງປະຊຸມວຽກງານສື່ມວນຊົນທົ່ວປະເທດທີ່ຈະຈັດຂຶ້ນໃນລະຫວ່າງວັນທີ 14 ຫາ 15 ກໍລະກົດ 2026 ນີ້, ກອງປະຊຸມເພື່ອທົບທວນວຽກງານຜ່ານມາ, ພ້ອມກັນແລກປ່ຽນຄຳຄິດຄຳເຫັນແບບມີວິໄສທັດທີ່ກວ້າງຂວາງ, ເລິກເຊິ່ງ, ເພື່ອເປັນບາດກ້າວອັນສຳຄັນຂອງການຍົກສູງບົດບາດການນຳພາຂອງພັກຕໍ່ວຽກງານສື່ມວນຊົນໃນໄລຍະໃໝ່. ໃນສະພາບການປັດຈຸບັນທີ່ໂລກໄດ້ກ້າວເຂົ້າສູ່ຍຸກດິຈິຕອນ ແລະ ເຕັກໂນໂລຊີປັນຍາປະດິດ ຫຼື AI ຢ່າງເຕັມຕົວ, ວຽກງານສື່ມວນຊົນຕ້ອງກາຍເປັນແນວໜ້າອັນແຫຼມຄົມຂອງວຽກງານແນວຄິດ ແລະ ອຸດົມການ, ເປັນເຄື່ອງມືສຳຄັນໃນການປົກປັກຮັກສາແນວທາງ, ທັດສະນະ ແລະ ຜົນປະໂຫຍດລວມຂອງຊາດ ແລະ ຂອງປະຊາຊົນ. ມາຮອດປັດຈຸບັນ, ໂລກຂອງພວກເຮົາໄດ້ກ້າວເຂົ້າສູ່ຍຸກດິຈິຕອນ ແລະ ເຕັກໂນໂລຊີປັນຍາປະດິດ ຫຼື AI ຢ່າງເຕັມຕົວ. ວຽກງານສື່ມວນຊົນກໍຈຳເປັນຕ້ອງໄດ້ມີການຫັນປ່ຽນຢ່າງແຂງແຮງ ເພື່ອໃຫ້ທັນກັບຍຸກສະໄໝໃໝ່, ດັ່ງຄຳຂວັນຂອງການຈັດງານໃນຄັ້ງນີ້ວ່າ, ເພີ່ມທະວີບົດບາດການນຳພາຂອງພັກ, ພັດທະນາວຽກງານສື່ມວນຊົນໃຫ້ຫັນປ່ຽນສູ່ຄຸນນະພາບໃໝ່ຢ່າງແຂງແຮງ. ນີ້ບໍ່ແມ່ນຄຳຂວັນທາງຮູບການ, ແຕ່ແມ່ນຄວາມຮຽກຮ້ອງທາງການເມືອງອັນເປັນຈິງຕໍ່ທຸກຂັ້ນ, ທຸກພາກສ່ວນ ແລະ ທຸກສື່. ພ້ອມກັນນັ້ນ, ການພັດທະນາວຽກງານສື່ມວນຊົນໃຫ້ຫັນປ່ຽນສູ່ຄຸນນະພາບໃໝ່ ກໍແມ່ນການກຳນົດທິດໃຫ້ແຈ້ງວ່າ ວຽກງານສື່ມວນຊົນຕ້ອງພັດທະນາທັງດ້ານເນື້ອໃນ, ຮູບການ, ວິທີການນຳສະເໜີ, ການຈັດຕັ້ງປະຕິບັດ ແລະ ຄຸນນະພາບຂອງຖັນແຖວ. ນີ້ຄືສິ່ງທ້າທາຍ ແລະ ກາລະໂອກາດທີ່ພວກເຮົາທຸກພາກສ່ວນ, ໂດຍສະເພາະຊາວໜຸ່ມຄົນຮຸ່ນໃໝ່ ແລະ ນັກສື່ສານມວນຊົນ ຕ້ອງໄດ້ບຸກບືນຂຶ້ນເພື່ອຍົກລະດັບຄວາມຮູ້, ພັດທະນາການເລົ່າເລື່ອງ ແລະ ການນຳໃຊ້ເຕັກໂນໂລຊີໃຫ້ເກີດຜົນປະໂຫຍດສູງສຸດໃນການປົກປ້ອງຊາດ ແລະ ສ້າງສັນສັງຄົມ. ໃນໂອກາດນີ້, ທ່ານ ທອງລີ ສີສຸລິດ ກໍໄດ້ກ່າວວ່າ, ການຈັດງານຄັ້ງນີ້ເພື່ອປຸກລະດົມສ້າງຂະບວນການອັນຟົດຟື້ນ, ກວ້າງຂວາງ ແລະ ມີເນື້ອໃນການເມືອງທີ່ເລິກເຊິ່ງໃນທົ່ວສັງຄົມ, ເພື່ອຄຳນັບຮັບຕ້ອນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ໃຫ້ເຕັມໄປດ້ວຍຄວາມໝາຍຄວາມສຳຄັນສູງສຸດ, ເພື່ອສ່ອງແສງ ແລະ ຈາລຶກຄຸນງາມຄວາມດີ, ບົດບາດການນຳພາອັນສະຫຼາດສ່ອງໃສຂອງພັກຕໍ່ວຽກງານສື່ມວນຊົນລາວ ຕະຫຼອດໄລຍະ 76 ປີຜ່ານມາ ໄດ້ເຮັດໜ້າທີ່ເປັນແນວໜ້າອັນແຫຼມຄົມໃນການປົກປັກຮັກສາຮາກຖານແນວຄິດ, ອຸດົມການຂອງຊາດ, ເພື່ອສ້າງຄວາມຮັບຮູ້, ຄວາມເຂົ້າໃຈ ແລະ ຍົກສູງຄວາມຮັບຜິດຊອບຂອງສັງຄົມ, ໂດຍສະເພາະແມ່ນຊາວໜຸ່ມຄົນຮຸ່ນໃໝ່ ໃຫ້ກາຍເປັນນັກສື່ສານທີ່ມີຄຸນນະພາບ, ນຳໃຊ້ສື່ສັງຄົມອອນລາຍຢ່າງສ້າງສັນ, ຖືກຕ້ອງຕາມລະບຽບກົດໝາຍ ແລະ ພ້ອມກັນປົກປ້ອງຜົນປະໂຫຍດລວມຂອງຊາດ. ພາຍໃນງານຄັ້ງນີ້ໄດ້ມີເວທີສົນທະນາກ່ຽວກັບການປັບຕົວຂອງສື່ມວນຊົນໃນຍຸກ AI, ຍຸກດິຈິຕອນ, ພ້ອມທັງຈັດຫ້ອງວາງສະແດງໃຫ້ມີຄວາມຮູ້ກ່ຽວກັບວຽກງານສື່ມວນຊົນ, ຄວາມຮູ້ກ່ຽວກັບບັນຫາສຸຂະພາບຂອງໄວໜຸ່ມ ແລະ ຄວາມຮູ້ກ່ຽວກັບເຕັກໂນໂລຊີ. ຫ້ອງວາງສະແດງ ແລະ ຈຳໜ່າຍສິນຄ້າອຸປະໂພກບໍລິໂພກລາຄາຖືກ, ຫ້ອງວາງສະແດງອາຫານພື້ນບ້ານຂອງທ້ອງຖິ່ນຕ່າງໆ, ຫ້ອງວາງສະແດງກ່ຽວກັບສື່ມວນຊົນ ເພື່ອເນັ້ນໜັກເຖິງປະຫວັດສາດອັນສະຫງ່າລາສີ. ພ້ອມນີ້ພາຍໃນງານຍັງຈະມີກິດຈະກຳສາຍພິມຮູບເງົາມູນເຊື້ອ ເປັນຕົ້ນແມ່ນເລື່ອງກອງພັນທີ 2 ໂດຍການນຳໃຊ້ເຄື່ອງສາຍພິມຮູບເງົາຮຸ່ນເກົ່າທີ່ຫາເບິ່ງໄດ້ຍາກໃນປັດຈຸບັນ. ນອກນັ້ນຍັງມີຈຸດຖ່າຍພາບທີ່ຈຳລອງການເປັນຜູ້ປະກາດຂ່າວໂທລະພາບ, ຜູ້ຈັດລາຍການວິທະຍຸ ແລະ ການພິມເອກະສານໂດຍເຄື່ອງຈັກພິມດີດ ແລະ ຍັງມີເວທີສະແດງສິລະປະດົນຕີຈາກນັກຮ້ອງສິລະປິນລາວທີ່ມີຊື່ສຽງຕື່ມອີກ.